ສະບາຍດີເດີທຸກຄົນ ເພິ່ນຊິຕຳບັກຫຸ່ງ ນາງຢາກຕຳບັກຫຸ່ງເດ້ ຕຳບັກຫຸ່ງກິນກັນ. ຂ້ອຍໃສ່ກະປິ ຂ້ອຍມັກໃສ່ກະປິ ໃສ່ກະປິໜ້ອຍໜຶ່ງ. ກະປິໜ້ອຍໜຶ່ງ ໃສ່ນ້ຳປູໜ້ອຍໜຶ່ງ ສູດໃຜສູດມັນເດີພີ່ນ້ອງ ມັກໃຜມັກມັນບໍ່ວ່າກັນ. ໃສ່ນ້ຳຕານໜ້ອຍໜຶ່ງ. ໃສ່ຜົງນົວໜ້ອຍໜຶ່ງ. ແລ້ວກໍມາຕຳ ບໍ່ໃສ່ຜັກທຽມ. ຖ້າເຮົາບໍ່ໃສ່ຜັກທຽມນີ້ ເຮົາເອົາໄວ້ກິນດົນໄດ້ ໃສ່ຕູ້ເຢັນມັນເຫຼືອ ເຮົາໃສ່ຕູ້ເຢັນໄວ້ກິນໄດ້. ໃສ່ບັກເລັ່ນ ໃສ່ບັກເລັ່ນ ຫິວເຂົ້າເດ້ ໃສ່ບັກເລັ່ນໜ້ອຍໜຶ່ງ ໃສ່ບັກນາວໜ້ອຍໜຶ່ງ. ປ້າດ ມີດຂ້ອຍນີ້ເຂົ້າແທ້ເຂົ້ານະ ປ້າດ ປາດບັກນາວບໍ່ເຂົ້າແລ້ວ ປ້າດ. ເອົາໄວ້ພໍ ເອົາເຂົ້າ ປາດບັກນາວບໍ່ເຂົ້າ. ສຸດທ້າຍຊິຕຳຫຸ່ງແຊບໆ ເບິ່ງ. ໃສ່ນ້ຳປາໜ້ອຍໜຶ່ງ. ໃສ່ປາແດກໜ້ອຍໜຶ່ງ ປາແດກກໍເຮັດເອງ ຖ້າຂາດປາແດກແລ້ວມັນບໍ່ແຊບນະ. ປາແດກຂອງມັນບໍ່ຫົວ ຕຳຍົວໆ ເຄື່ອງມັນລະລາຍເຂົ້າກັນ. ກໍຕຳຄືກັນນັ້ນລະພີ່ນ້ອງ ໃສ່ບັກຫຸ່ງໃສ່ ໃສ່ ຕຳ. ຕຳພໍດີເລີຍ. ແລ້ວແລ້ວພີ່ນ້ອງ. ໂອ້ໂຫ ບໍ່ໄດ້ຊີມ ບໍ່ຮູ້ວ່າຊິແຊບບໍ່. ລ້າງແດ່ ໃສ່ນ້ຳປູ. ແຊບເນາະ ແຊບ. ຫອຍແລ້ວແລ້ວ ແລ້ວແລ້ວ ຕຳຫອຍໄປ. ມາເດີ ມາເດີ ມາກິນນຳກັນເດີ ແຊບພີ່ນ້ອງ. ໂອເຄເດີ ບາຍ.